ສຳລັບມື້ທີ 4 ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 4 ສະພາແຫ່ງຊາດຊຸດທີ 7 ພາກເຊົ້າໄດ້ມີການຂຶ້ນສະເໜີຮ່າງກົດໝາຍຫຼັກຊັບ ເຊິ່ງສະເໜີໂດຍທ່ານຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ກົດໝາຍວ່າດ້ວຍຫຼັກຊັບ ລາຍງານໂດຍທ່ານ ສົມພາວ ໄຟສິດ ຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ກົດໝາຍດັ່ງກ່າວນີ້ປະກອບມີ 13 ພາກ, 16 ໝວດ, 168 ມາດຕາ, ເຊິ່ງແຕ່ລະພາກແມ່ນມີເນື້ອໃນທີ່ສຳຄັນກໍຄື ເຊັ່ນ ບົດບັນທຶກທົ່ວໄປ, ເຊິ່ງພາກນີ້ແມ່ນໄດ້ກຳນົດບັນຫາລວມ, ໂດຍສະເພາະກໍແມ່ນຈຸດປະສົງ, ການອະທິບາຍຄຳສັບ, ຫຼັກການນະໂຍບາຍ, ຂອບເຂດຂອງການນຳໃຊ້ກົດໝາຍ ແລະ ການຮ່ວມມືສາກົນກ່ຽວກັບການເຄື່ອນໄຫວວຽກງານຫຼັກຊັບ, ໄດ້ກຳນົດຫຼັກການກ່ຽວກັບການອອກຈຳໜ່າຍຫຼັກຊັບ, ການຄຸ້ມຄອງການເຄື່ອນໄຫວຂອງບໍລິສັດອອກຈຳໜ່າຍຫຼັກຊັບ ແລະ ບໍລິສັດຈົດທະບຽນ ເພື່ອລະດົມທຶນ, ເປັນຕົ້ນກໍແມ່ນຮູບແບບ, ເງື່ອນໄຂ ແລະ ຂັ້ນຕອນຂອງການອອກຈຳໜ່າຍຫຼັກຊັບ, ໄດ້ກຳນົດລະບຽບການໃນການສ້າງຕັ້ງ ແລະ ການເຄື່ອນໄຫວຂອງກອງທຶນຮ່ວມ ເພື່ອຊຸກຍູ້ສົ່ງເສີມປະຊາຊົນຜູ້ທີ່ຍັງບໍ່ທັນມີຄວາມຮູ້, ຄວາມເຂົ້າໃຈກ່ຽວກັບການລົງທຶນໃສ່ຫຼັກຊັບ ໄດ້ມີໂອກາດເຂົ້າຮ່ວມປະກອບສ່ວນຊື້ຂາຍຫຼັກຊັບ ຜ່ານກົນໄກກອງທຶນຮ່ວມ, ໄດ້ກຳນົດກ່ຽວກັບການສ້າງຂອບເຂດການເຄື່ອນໄຫວ, ໜ້າທີ່ ແລະ ສິດການເພີ່ມທຶນ, ຫຼຸດທຶນຈົດທະບຽນຂອງບໍລິສັດຫຼັກຊັບ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງ, ກຳນົດການສ້າງຕັ້ງ ແລະ ເຄື່ອນໄຫວຕະຫຼາດຫຼັກຊັບ ແລະ ສູນຮັບຝາກຫຼັກຊັບ, ຕະຫຼາດຫຼັກຊັບ, ບໍລິສັດອອກຈຳໜ່າຍຫຼັກຊັບ, ບໍລິສັດຈົດທະບຽນ, ກອງທຶນຮ່ວມ ແລະ ສະຖາບັນສື່ກາງດ້ານຫຼັກຊັບ ຕ້ອງປະຕິບັດລະບອບການລາຍງານ, ການເປີດເຜີຍຂໍ້ມູນ ແລະ ການເກັບຮັກສາຂໍ້ມູນຢ່າງເປັນລະບົບຕໍ່ເນື່ອງ, ໄດ້ກຳນົດຂໍ້ຫ້າມຕ່າງໆ ເປັນຕົ້ນກໍແມ່ນການປັ່ນຕະຫຼາດ, ການນຳໃຊ້ຂໍ້ມູນພາຍໃນ, ການສະໜອງຂໍ້ມູນທີ່ບໍ່ຖືກຕ້ອງ, ໄດ້ກຳນົດຮູບແບບຂອງການແກ້ໄຂຂໍ້ຂັດແຍ່ງທາງດ້ານຫຼັກຊັບ, ສາເຫດ, ຂັ້ນຕອນ ແລະ ວິທີການໃນການສືບສວນສອບສວນ ແລະ ໜ້າທີ່ຂອງທາງເຈົ້າໜ້າທີ່ສືບສວນສອບສວນ, ກຳນົດການຄຸ້ມຄອງ ແລະ ກວດກາວຽກງານຫຼັກຊັບ ເພື່ອເຮັດໃຫ້ການປະສານງານໃນການຈັດຕັ້ງປະຕິບັດການຄຸ້ມຄອງ ແລະ ການພັດທະນາວຽກງານຫຼັກຊັບດຳເນີນຢ່າງເປັນເອກະພາບ. ພ້ອມກັນນັ້ນກໍຍັງໄດ້ກຳນົດງົບປະມານ, ເຄື່ອງໝາຍ ແລະ ຕາປະທັບ, ກຳນົດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ມາດຕະການຕໍ່ຜູ້ທີ່ລະເມີດ ແລະ ບົດບັນຍັດສຸດທ້າຍກໍແມ່ນກ່ຽວກັບການຈັດຕັ້ງປະຕິບັດ ແລະ ຜົນສັກສິດຂອງກົດໝາຍສະບັບນີ້. ການຄົ້ນຄວ້າ ແລະ ຮ່າງກົດໝາຍສະບັບນີ້, ທະນາຄານແຫ່ງ ສປປ ລາວ ໂດຍສົມທົບກັບກະຊວງຍຸຕິທຳ ແລະ ທຸກພາກສ່ວນທີ່ກ່ຽວຂ້ອງ ໄດ້ອີງໃສ່ແນວທາງຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດຖະບານ, ຖອດຖອນບົດຮຽນຈາກການສ້າງຕັ້ງ ແລະ ພັດທະນາວຽກງານຫຼັກຊັບໃນໄລຍະຜ່ານມາ, ຫຼັກການໃນການຄຸ້ມຄອງວຽກງານຫຼັກຊັບສາກົນ, ລະບຽບກົດໝາຍທີ່ກ່ຽວຂ້ອງ ແລະ ບົດຮຽນໃນການພັດທະນາຫຼັກຊັບ, ຕະຫຼາດຫຼັກຊັບຂອງບັນດາປະເທດທີ່ກຳລັງພັດທະນາ, ໂດຍສະເພາະແມ່ນບົດຮຽນຈາກປະເທດເພື່ອນມິດຍຸດທະສາດ, ກຸ່ມປະເທດອາຊຽນ ແລະ ປະເທດພັດທະນາແລ້ວຈຳນວນໜຶ່ງ. ເນື້ອໃນຂອງກົດໝາຍວ່າດ້ວຍຫຼັກຊັບສະບັບນີ້ ມີຄວາມລະອຽດ ແລະ ຄົບຖ້ວນ, ຄາດວ່າຈະເປັນບ່ອນອີງທາງດ້ານນິຕິກຳທີ່ໜັກແໜ້ນກວ່າເກົ່າ ໃຫ້ແກ່ການເຄື່ອນໄຫວວຽກງານຫຼັກຊັບ ເປັນຕົ້ນແມ່ນການລະດົມທຶນໄລຍະຍາວ, ການປັບປຸງວິສາຫະກິດໃຫ້ມີຄວາມເຂັ້ມແຂງ, ກໍ່ສ້າງ ແລະ ພັດທະນາສະຖາບັນສື່ກາງດ້ານຫຼັກຊັບໃຫ້ຫຼາກຫຼາຍ ແລະ ຍືນຍົງ, ຊຸກຍູ້ການປະກອບສ່ວນຂອງຜູ້ລົງທຶນທັງພາຍໃນ ແລະ ຕ່າງປະເທດ, ອຳນວຍຄວາມສະດວກໃຫ້ແກ່ການແກ້ໄຂຂໍ້ຂັດແຍ່ງ ແລະ ຄວາມໜັກແໜ້ນໃນການປະຕິບັດມາດຕະການຕໍ່ຜູ້ລະເມີດ. ທັງໝົດນີ້ຈະເຮັດໃຫ້ຂະແໜງການເງິນຂອງ ສປປ ລາວ ໄດ້ຮັບຄວາມເຊື່ອໝັ້ນຈາກທັງພາຍໃນ ແລະ ຕ່າງປະເທດ, ມີການຂະຫຍາຍຕົວໄວ ແລະ ໜັກແໜ້ນກວ່າເກົ່າ, ທັງປະກອບສ່ວນເຂົ້າໃນການພັດທະນາເສດຖະກິດໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ປະທານກອງປະຊຸມກໍໄດ້ຕັ້ງຄຳຖາມເຈາະຈີ້ມ ເພື່ອໃຫ້ຜູ້ແທນນັ້ນໄດ້ປະກອບສ່ວນຄຳຄິດຄຳເຫັນໃສ່ຮ່າງກົດໝາຍດັ່ງກ່າວ, ເພື່ອເຮັດໃຫ້ກົດໝາຍສະບັບນີ້ມີເນື້ອໃນສົມບູນຄົບຖ້ວນ, ເຮັດໃຫ້ການເຄື່ອນໄຫວວຽກງານຫຼັກຊັບສາມາດຈັດຕັ້ງປະຕິບັດໄດ້ຮັບຜົນດີ. ທັງໝົດນີ້ກໍຄືຄວາມຄືບໜ້າໃນວາລະຂອງການດຳເນີນກອງປະຊຸມສຳລັບພາກເຊົ້ານີ້ ກໍຄືການຂຶ້ນສະເໜີຮ່າງກົດໝາຍວ່າດ້ວຍຫຼັກຊັບ. ສ່ວນວ່າພາບບັນຍາກາດຂອງການປະກອບສ່ວນຄຳຄິດຄຳເຫັນ ກໍຄືຄວາມຄືບໜ້າໃນການດຳເນີນກອງປະຊຸມໃນມື້ນີ້ນັ້ນ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ ໃນການລາຍງານຂ່າວພາກຄ່ຳປະຈຳວັນ. ແພງ ຂັນຕີ ຖ່າຍພາບ, ພັດງາ ສຸທິພົງ ລາຍງານຈາກຫໍສະພາແຫ່ງຊາດ.